ຂາຍດີເນາະ. ມື້ນີ້ເປັນມື້ສຸດທ້າຍຕິ? ແມ່ນແຫຼະ. ອໍ ກະວ່າຈັກໂມງມື້ນີ້? ສອດແຈ້ງບໍ່? ສອດແຈ້ງບໍ່? ນີ້ຄັນມາເບັງເພິ່ນເນາະ ເພິ່ນເອົາມາຈຳໜ່າຍຢູ່ນີ້. ອັນນີ້ຄືພາບບັນຍາກາດການເດີນຈົງກົມເນາະ ຂອງຜູ້ຄົນທີ່ເຂົ້າມາກາບໄຫວ້ສັກກາລະບູຊາພະທາດ. ກ່ອນເຮົາຊິໄຫວ້ພະທາດ ຕ້ອງເດີນຈົງກົມກ່ອນສາມຮອບ. ນີ້ຄືພາບບັນຍາກາດ ຜູ້ຄົນກຳລັງຫຼັ່ງໄຫຼກັນເຂົ້າມາເນາະ. ນີ້ຄືພາບບັນຍາກາດທ່ານຜູ້ຊົມເອີຍ. ອັນນີ້ກໍຈະມີສະໄລດອກສະໄລເດີເນາະ ເອົາໄວ້ຄອຍບໍລິການໃຫ້ນ້ອງໆເດັກນ້ອຍເພິ່ນຫຼິ້ນເນາະ. ຕອນນີ້ເວລາປະມານ 6 ໂມງປາຍຕອນແລງ ກໍຄົນກໍກຳລັງເລີ່ມເຂົ້າມາແລ້ວທ່ານຜູ້ຊົມເອີຍ. ອີກປະມານ 7 ໂມງ ຫຼື 8 ໂມງແລງເນາະ ກໍຊິຄຶກຄື້ນຊິເຕັມເລີຍ. ອັນນີ້ຄືປະຕູທາງເຂົ້າເນາະທ່ານຜູ້ຊົມເນາະ ກໍຊິມີບໍລິການການຝາກລົດຝາກຫຍັງນະ ລົດຈັກລົດໃຫຍ່ເນາະ. ກໍຊິມີອ້າຍນ້ອງທະຫານເພິ່ນເນາະ ຄອຍຮັກສາຄວາມປອດໄພລະ. ອັນນີ້ກໍຊິເປັນຫໍແຈກທ່ານຜູ້ຊົມເອີຍ ຫໍແຈກ ຫຼືວ່າສາລາໂຮງທຳເນາະ ຂອງວັດພະທາດນາງລາວທ່ານຜູ້ຊົມ. ເຫັນບໍ່ ຈະມີພະພຸດທະຮູບ ເຫັນບໍ່ທ່ານຜູ້ຊົມ? ນີ້ຊິແພນກ້ອງມານີ້ເນາະ. ທາງໃນກໍຊິເປັນອົງພະທາດເນາະ ອົງພະທາດນາງລາວທ່ານຜູ້ຊົມ ເຫັນບໍ່? ຈອມພະທາດ ມີໄຟແສງສີສາດສ່ອງເຂົ້າໃສ່ຢູ່ເນາະ. ແລະທາງຫຼັງວັດເນາະ ກໍຊິເປັນຜາເນາະ. ຜູ້ໃດທີ່ຮູ້ກໍຄອມເມັນມາເດີ ເພາະວ່າບ່າວລັດເອງກໍບໍ່ຈື່ເນາະວ່າແມ່ນຜາຫຍັງ. ມາງານເທດສະການພະທາດນາງລາວກໍເປັນຄັ້ງທີສອງເນາະ ຕອນນີ້ຄັ້ງທີສອງ. ມາຕອນທຳອິດກໍປະມານປີ 2020 ເນາະ. ຕົວມີວົງດົນຕີເນາະ ອັນນີ້ ຕົວນີ້ກຳລັງມີການເສບການຫຍັງ. ດຽວເຮົາຍັງເລາະເຂົ້າໄປໃນງານນຳກັນເລີຍເນາະທ່ານຜູ້ຊົມເນາະ ວ່າມີຫຍັງແດ່. ມາແຕ່ຫົວແລ້ງແລ້ວເດ້ປີນີ້ ປີ 2020 ຕົ້ນໆ 2020 ເນາະ ບ່າວລັດມາຕົວຮອດທີ່ 11 ໂມງກາງຄືນ ຫຼືວ່າ 23 ໂມງເນາະ ກະຍັງເຫັນຄົນໜາແໜ້ນຢູ່ເດ້ທ່ານຜູ້ຊົມເອີຍ. ມື້ນີ້ກະມື້ພະຈັນວັນເພັງເນາະ ຫຼືວ່າພະຈັນເຕັມດວງທ່ານຜູ້ຊົມເອີຍ. ໂອ້ ທາງນັ້ນ ບັນຍາກາດໃນງານເນາະ. ດຽວຊິພາທ່ານຜູ້ຊົມທຸກຄົນເຂົ້າໄປກາບໄຫວ້ສັກກາລະບູຊາພະທາດເຈດີເນາະ ເຊິ່ງເປັນພະທາດອົງສັກສິດຄູ່ບ້ານຄູ່ເມືອງຂອງຊາວວິລະບູລີ ກໍຄືຊາວພຸດທະສາສະໜາເນາະ. ຕອນນີ້ກຳລັງຄຶກຄື້ນເລີຍທ່ານຜູ້ຊົມເອີຍ ຄົນກຳລັງເລີ່ມເຂົ້າຫາແລ້ວເນາະຕອນນີ້. ຈະຍ່າງໄປນີ້ເນາະ ມີການປາເປົ້າ. ວົງດົນຕີກຳລັງເຊັກເຄື່ອງຢູ່ເນາະຕອນນີ້ເນາະ ເຊິ່ງຄືນນີ້ກໍເປັນຄືນສຸດທ້າຍ ມີການຂາຍເຄື່ອງຂາຍຂອງຫຼາຍຢ່າງເນາະທາງນີ້ເນາະ ສອງຟາກຂ້າງທາງ ຟາກເບື້ອງຂວາ ຟາກເບື້ອງຊ້າຍມືກໍຊິເປັນຂອບເຂດຂອງວົງດົນຕີເນາະທ່ານຜູ້ຊົມເນາະ. ປີ 2020 2019 2020 ນີ້ຊິມີວົງດົນຕີຂອງ ອັນນ່າ ສຽງສະຫວັນປະມານນັ້ນແຫຼະທ່ານຜູ້ຊົມເອີຍ ມາລຳ ແລ້ວເຂົາເຈົ້າຕັ້ງຢູ່ທິດນັ້ນແຫຼະ. ຊື້ກັນບໍ່ເບັງຢູ່ນີ້. ຜູ້ໃດທີ່ເຂົ້າມາກໍຢ່າລືມເນາະ ມາແວ່ອຸດໜູນ ຄັນວ່າເບັງ ທູບທຽນ ດອກໄມ້ ເພື່ອເຂົ້າໄປບູຊາທາດເນາະທ່ານຜູ້ຊົມເນາະ. ນີ້ກໍຊິມີບໍລິການເນາະ ຂາຍດອກໄມ້ ທູບທຽນ ຄັນວ່າເບັງ. ໂອ້ຍ ເຕັມເລີຍທ່ານຜູ້ຊົມເອີຍ ແຖວນີ້ນະ ສຸດຍອດ ສຸດຍອດນີ້. ໂອ້ ດ້ານນັ້ນກໍ ປ້າ ຫຼາຍເລີຍ. ໂອ້ ແຖວນັ້ນເນາະ ເຂົາເຈົ້າກໍຊິຂາຍຄັນວ່າເບັງທ່ານຜູ້ຊົມເອີຍ ຄັນວ່າເບັງ ດອກໄມ້ ທູບທຽນ ເຕັມເລີຍ. ສະບາຍເນາະ ບໍ່ຕ້ອງກະກຽມມາແຕ່ບ້ານເນາະ ມາເອົາຢູ່ນີ້ໂລດທ່ານຜູ້ຊົມເອີຍ. ຄູ່ໜຶ່ງ 5000 10000 ກີບໜຶ່ງເນາະ ຖືກໆ ທ່ານຜູ້ຊົມເອີຍ. ເຕັມ ມີແຕ່ຄັນບັກເບັງໝົດເລີຍ ແຖວນັ້ນຄັນບັກເບັງທ່ານຜູ້ຊົມເອີຍ. ສັດທາຍາດໂຍມ ນີ້ຂັນໝາກເບັງເພິ່ນເນາະ ເພິ່ນເອົາມາຈຳໜ່າຍຢູ່ນີ້ ຖືວ່າມາບໍລິການເນາະ ສະດວກສະບາຍແລ້ວຕອນນີ້. ອັນນີ້ຄືເຈົ້າຂອງຮ້ານຂັນໝາກເບັງເນາະ. ສະບາຍດີ. ສະບາຍດີ. ເປັນຈັ່ງໃດ ໄດ້ຂາຍດີຢູ່ບໍ່? ຂາຍດີຢູ່. ຂາຍດີເນາະ. ມື້ນີ້ເປັນມື້ສຸດທ້າຍຕິ? ແມ່ນແຫຼະ. ອໍ ກະວ່າຈັກໂມງມື້ນີ້? ສອດແຈ້ງບໍ່? ສອດແຈ້ງບໍ່? ເອົາ ຂອບໃຈເດີ ຂອບໃຈ. ງານເທດສະການພະທາດນາງລາວແຕ່ລະປີຈະຈັດຂຶ້ນນັບຕັ້ງແຕ່ 13 ຄ່ຳເນາະ ທ່ານຜູ້ຊົມເນາະ 13 ຄ່ຳເພິ່ນຈະເລີ່ມຈັດແລ້ວ 13 ເຖິງ 15 ຄ່ຳ. ກ່ອນເຮົາຊິໄຫວ້ພະທາດ ກໍຕ້ອງເດີນຈົງກົມກ່ອນສາມຮອບ ປ່ຽນໄປທາງຂວາຫາຊ້າຍ ແລ້ວກໍອະທິຖານເນາະ. ຜູ້ໃດຢາກໄດ້ຫຍັງອະທິຖານເອົາເດີ ຜູ້ໃດຢາກໄດ້ຫຍັງເນາະ. ແລ້ວກໍຂຶ້ນກັບໂຊກກັບລາບຂອງເຮົາແດ່. ສ່ວນບ່າວລັກກໍຊິບໍ່ຂໍຫຍັງຫຼາຍເນາະ ຂໍໃຫ້ເຈີແຕ່ສິ່ງດີໆ ຢ່າໄດ້ມີຄວາມທຸກຕະຫຼອດໄປເນາະ. ວ່າຊິຖືກກັນໃດ ກັນໃດດີເນາະ ກັນເນາະ ຈະຖືກກັນ ຜູ້ຄົນກໍກຳລັງເລີ່ມເຂົ້າມາຫຼາຍແລ້ວເນາະ ທ່ານຜູ້ຊົມ ຕອນນີ້ເນາະ. ໂອ້ ມາເຈີເອຟເຟັກນີ້ ແລະກໍຂໍອະນຸໂມທະນາບຸນນຳ ອາຈານບຸນຄົງເນາະ ກໍຂໍອະນຸໂມທະນາ ມີຮອບທີສອງແລ້ວເນາະ ທ່ານຜູ້ຊົມເນາະ. ຕອນນີ້ກໍອະທິຖານໄປເປັນຮອບທີສອງແລ້ວເນາະ. ຂໍໃຫ້ຜູ້ຂ້າບ່າວລັດເນາະ ແລ້ວກໍທີມງານທຸກໆຄົນເນາະ ແລ້ວກໍ FC ທຸກທ່ານ ຈົ່ງປະສົບແຕ່ສິ່ງດີໆ ຢ່າໄດ້ມີຄວາມທຸກຕະຫຼອດຊີວິດເນາະ. ອັນນີ້ຄືພາບບັນຍາກາດການເດີນຈົງກົມເນາະ ຂອງຜູ້ຄົນທີ່ເຂົ້າມາກາບໄຫວ້ສັກກາລະບູຊາພະທາດ. ຄົບສາມຮອບກໍຊິມາວາງໄວ້ຈຸດໆນີ້ເນາະ ຈຸດໆນີ້ແຫຼະ ຫຼືວ່າຈຸດພາບນັ້ນກໍໄດ້ເນາະ ທ່ານຜູ້ຊົມເນາະ. ນີ້ຄືພາບບັນຍາກາດ ຜູ້ຄົນກຳລັງຫຼັ່ງໄຫຼກັນເຂົ້າມາເນາະ. ພາບບັນຍາກາດທ່ານຜູ້ຊົມ ກໍຊິມີຮ້ານຄ້າເນາະ ຂາຍຊິ້ນໄໝຊິ້ນຫຍັງທ່ານຜູ້ຊົມ. ຮ້ານນີ້ກໍຮ້ານຂາຍຊິ້ນໄໝເນາະທ່ານຜູ້ຊົມເນາະ ຊິ້ນໄໝເສື້ອໄໝ ເປັນໂຕງາມໆເລີຍ. ອັນນີ້ເປັນຜ້າບ່ຽງເນາະ ຜ້າບ່ຽງ ຫຼື ແພບ່ຽງ. ເປັນຜ້າບ່ຽງສີຂາວເນາະທ່ານຜູ້ຊົມ ແລ້ວກໍເສື້ອຜ້າທ່ານຜູ້ຊົມ. ອັນນັ້ນກໍຊິເປັນສະໄລເດີເນາະ ສະໄລເດີສຳລັບເດັກ ແລ້ວກໍຮ້ານນີ້ກໍ ແຖວນີ້ກໍຊິເປັນຮ້ານເສື້ອຜ້າທັງໝົດເນາະທ່ານຜູ້ຊົມເນາະ. ແລະຮ້ານນັ້ນກໍຊິເປັນຮ້ານຫັດຖະກຳຕ່ຳຝ້າຍນະ ຂອງເຜົ່າຜູ້ໄທເນາະທ່ານຜູ້ຊົມເນາະ ຢູ່ຫັ້ນເນາະ. ແລ້ວກໍມີຊິ້ນໄໝຊິ້ນຫຍັງ ດຽວພາທ່ານຜູ້ຊົມຄົນເຂົ້າໄປເບິ່ງໃກ້ໆເນາະ. ສະບາຍດີ ຂາຍດີຢູ່ບໍ່? ພໍໄດ້ຂາຍເນາະ. ອໍ ໂດຍໆ ມີແຕ່ໂຕງາມໆເນາະ. ໂອ້ ອັນນີ້ເປັນຜ້າບ່ຽງເນາະ. ໂອ້ ຊິ້ນຜູ້ໄທ ຂອງເຜົ່າຜູ້ໄທແລ້ວນີ້. ຊິ້ນງາມໆ ຂອບໃຈເດີ. ໂອ້ຍ ເຕັມເລີຍ. ຕອນນີ້ເວລາ 7 ໂມງຍັງເນາະ ທ່ານຜູ້ຊົມເນາະ ກໍເລີ່ມມືດຂຶ້ນມາຫຼາຍແລ້ວ. ອັນນີ້ມີການຂາຍປາໝຶກເນາະ ປາໝຶກແຫ້ງທ່ານຜູ້ຊົມ ແລ້ວກໍມີສົ້ມນີ້ ຖົງໜຶ່ງເທົ່າໃດສົ້ມນີ້? ບໍ່ ສົ້ມນີ້ຖົງໜຶ່ງເທົ່າໃດ? 50,000 ກີບ 20 ບາດ ເປັນເງິນບາດກໍຢູ່ໃນລາວ 20 ບາດເນາະ. ໂອ້ ແຖວນີ້ຂາຍສິ້ນໄໝສິ້ນຫຍັງເນາະ ເສື້ອຜ້າອາພອນ ງາມໆ ມີກະເປົາ. ຮ້ານນີ້ຂາຍອັນນັ້ນ ເຂົ້າໂພດ ຂະໜົມເຂົ້າໂພດເລີຍ. ໂອ້ ທາງນີ້ມີການຄ້ອງເປັດອີກໄດ໋ທ່ານຜູ້ຊົມເອີຍ ເປັດບັກຫຼາຍໆ ເປັດນະ. ອັນນີ້ເປັນສີ່ແຍກເນາະທ່ານຜູ້ຊົມເນາະ. ຜູ້ຄົນກຳລັງຫຼາຍແລ້ວຕອນນີ້. ໂອ້ ກຳລັງມີການສັ່ນໝາກບຸ້ງ ຫຼືວ່າປາເປົ້າເນາະ ດຸເດືອດເລີຍຕອນນີ້. ຈັດສົມກຽດເຕີບເນາະ ຂະໜາດຄືນສຸດທ້າຍເດ້ນີ້ເດ້. ປົກກະຕິຄືນສຸດທ້າຍມັນຊິບໍ່ຫຼາຍເນາະຄົນເນາະ ແຕ່ວ່າປີນີ້ຄົນຫຼາຍທີ່ສຸດເລີຍ. ຕອນນີ້ກໍເວລາປະມານ 8 ໂມງ 20 ປາຍນາທີເນາະ ຕອນນີ້ ຫຼືວ່າ 20 ໂມງ 20 ກວ່ານາທີ. ກໍຖືວ່າຜູ້ຄົນຍັງຫຼັ່ງໄຫຼກັນເຂົ້າໄປກາບໄຫວ້ສັກກາລະບູຊາພະທາດນາງລາວຢູ່ຄືເກົ່າເນາະ. ຜູ້ໄທໂດຍແທ້ 100% ເນາະທ່ານຜູ້ຊົມເນາະ ນັບຖືສາສະໜາພຸດ. ເພາະສະນັ້ນ ພະທາດນາງລາວແຫ່ງນີ້ຈຶ່ງໄດ້ຖືກສ້າງຂຶ້ນມາ ແລະ ເປັນມິ່ງຂວັນຂອງຊາວພຸດທັງຫຼາຍເນາະ ແລະ ຕອນນີ້ພວກໄດ້ຮັບຄວາມນິຍົມຊົມຊອບກັບບັນດານັກທ່ອງທ່ຽວທີ່ເຂົ້າມາທ່ອງທ່ຽວເນາະ ເຂົາເຈົ້າຈະຮູ້ຈັກຫຼາຍເລີຍເນາະ. ອັນນັ້ນກໍຊິເປັນຮ້ານຂາຍເສື້ອຜ້າເນາະ ເຄື່ອງຊົນເຜົ່າຜູ້ໄທ ທ່ານຜູ້ຊົມເອີຍ. ເຮົາມາວັດແລ້ວເນາະ ເຮົາກໍຕ້ອງ ດ້ານນີ້ກໍຊິເປັນສາລາໂຮງທຳຫຼັງໃໝ່ເນາະ ດີໄດ້ເຮົາວ່າເມື່ອນັ້ນ ສະນັ້ນເຮົາຕ້ອງມາສ້າງຄຸນງາມ ອັນນີ້ກໍເປັນສິ້ນຂອງຊົນເຜົ່າຜູ້ໄທເນາະ ທ່ານຜູ້ຊົມ. ຈາກຍັງເປັນນາງລາວ ມີຊຸດເດັກນ້ອຍ ຜູ້ໃຫຍ່